ເມືອຢູ່ນຳ ເພິ່ນກໍໄດ້ສູ່ມາຢາມໄປເລີຍຢູ່ບໍ່? ມາຢູ່ ຫວ່າງສອງສາມມື້ນີ້ລະມາ. ຂຶ້ນເທິງ. ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ເປີດພາບມາມື້ນີ້ເນາະ ກະເຂົ້າມາທາງບ້ານນ້ອງໄມ ຫຼືວ່າບ້ານນ້ອງນ້ອຍ ພີ່ນ້ອງເອີຍເນາະ. ມາຢ້ຽມມາຢາມນ້ອງເພິ່ນອີກຄັ້ງ ພີ່ນ້ອງເນາະ ຫຼັງຈາກທີ່ວ່າຫ່າງຫາຍໄປດົນເນາະ ບໍ່ຮູ້ວ່ານ້ອງເພິ່ນກະຊິຢູ່ເຮືອນຢູ່ຊານບໍ່ມື້ນີ້ ພີ່ນ້ອງເອີຍເນາະ. ເພາະວ່າດົນແລ້ວທີ່ວ່າທີມງານ ຫຼືວ່າສາວນິດກໍບໍ່ໄດ້ເຂົ້າມາບ້ານນ້ອງເພິ່ນ ມາຢ້ຽມມາຢາມເນາະ ຫຼືວ່າໃຫ້ FC ຫຼາຍໆຄົນເນາະ ໄດ້ເບິ່ງນ້ອງເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ກໍບໍ່ຮູ້ວ່າຊ່ວງນີ້ນ້ອງເພິ່ນເປັນຈັ່ງໃດ ສະບາຍດີບໍ່ ພີ່ນ້ອງເອີຍເນາະ. ຫັນໜ້າຫັນຕາມາທາງພີ້ບັດນີ້ ພໍ່ແມ່ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີເດີເນາະ ອີ່ພໍ່ອີ່ແມ່ FC ສູ່ຄູ່ສູ່ຄົນ ບໍ່ວ່າຢູ່ພາຍໃນ ແລະ ກໍຕ່າງປະເທດ ພີ່ນ້ອງເນາະ. ກໍຍິນດີເຂົ້າສູ່ຊ່ອງສາວນິດມື້ນີ້ເນາະ ມາພົບມາພໍ້ກັນເຊັ່ນເກົ່າເຊັ່ນເຄີຍ ມື້ນີ້ພໍ່ແມ່ພີ່ນ້ອງເອີຍເນາະ ກໍໄດ້ເດີນທາງເຂົ້າມາທາງບ້ານນ້ອງໄມ ຫຼືວ່ານ້ອງນ້ອຍ ພີ່ນ້ອງເອີຍເນາະ. ກໍດົນລະທີ່ວ່າສາວນິດບໍ່ໄດ້ເຂົ້າມາ ບໍ່ຮູ້ວ່າ FC ໃໝ່ເນາະ ກໍຊິເຫັນບ້ານນ້ອງເພິ່ນບໍ່ເນາະ. ນີ້ກໍເປັນອີກຫຼັງໜຶ່ງທີ່ວ່າທາງທີມງານເຮົາຊ່ອຍ ພີ່ນ້ອງເອີຍເນາະ. ແຕ່ກໍດົນແລ້ວທີ່ວ່າບໍ່ໄດ້ເຂົ້າມາຫາທາງນ້ອງເພິ່ນ ພີ່ນ້ອງເອີຍເນາະ. ມື້ນີ້ກໍຊິເຂົ້າໄປຫາທາງນ້ອງເພິ່ນເລີຍ ໄປເລີຍ ພີ່ນ້ອງເອີຍເນາະ. ນີ້ກໍຄືຊິຢູ່ກັບເອື້ອຍໜູນາແລ້ວບໍ່ ໜູນາໄປຫາກ່ອນເລີຍ ພີ່ນ້ອງເອີຍເນາະ. ພຸ້ນເດ້ ໂອ້ ຢູ່ໄດ້ນ້ອງເພິ່ນກັບ ພີ່ນ້ອງເນາະ ມື້ນີ້. ຄິດວ່າຊິບໍ່ພໍ້ນ້ອງເພິ່ນ ພີ່ນ້ອງເອີຍເນາະ. ນີ້ກໍເປັນຫຼັງໜຶ່ງທີ່ວ່າທີມງານເຮົາຊ່ອຍ ພີ່ນ້ອງເນາະ ແຕ່ດົນແລ້ວບໍ່ໄດ້ເຂົ້າມາ FC ໃໝ່ເພິ່ນກໍບໍ່ຮູ້ ພີ່ນ້ອງເອີຍເນາະ. ຖ້າຈະເປັນ FC ເກົ່ານີ້ກໍຊິຮູ້ແຫຼະ ພີ່ນ້ອງເອີຍເນາະ. ປາໂທ້ ຄືຢາກຈົບຢາກງາມແດ່ຊ່ວງນີ້ ພີ່ນ້ອງເອີຍເນາະ. ໄປ ເຂົ້າໄປຫາທາງນ້ອງເພິ່ນເລີຍ. ໂອ້ ຄືຢາກມືດຢາກຫຍັງເນາະ. ໂດຍ ມືດບໍ່? ສະບາຍດີເດີ. ໂດຍ ສະບາຍດີ ພີ່ນ້ອງເອີຍເນາະ. ໂດຍ ເອື້ອຍໜູນາເພິ່ນ ໄມນ້ອງນ້ອຍ ອັນນີ້ກໍບໍ່ແມ່ນໄມເອື້ອຍເອງດອກ ໄມເອື້ອຍໜູນາເພິ່ນຢືມ ເພິ່ນໃຊ້ປ່ຽນກັນ ເວລາທີ່ເອື້ອຍເພິ່ນບໍ່ໄດ້ເປີດຄລິບ ພີ່ນ້ອງເອີຍເນາະ. ເປັນຈັ່ງໃດດຽວນີ້ ສະບາຍດີຢູ່ບໍ່ອີ່ຫຼ້າ? ສະບາຍດີຢູ່. ເອື້ອຍເນາະ ດົນແຫຼະທີ່ວ່າພວກເອື້ອຍກໍບໍ່ໄດ້ເຂົ້າມາເນາະ ເອື້ອຍໜູນາ. ມາກໍມາຕອນມືດ ແລ້ວມາແບບກະທັນຫັນ ພີ່ນ້ອງເອີຍເນາະ. ມາຢ້ຽມຢາມ ມາຢ້ຽມຢາມນ້ອງເພິ່ນ ພີ່ນ້ອງ. ມາຖາມຂ່າວ ຖາມຂ່າວ ເປັນຈັ່ງໃດເນາະ ນ້ອງນ້ອຍເອົາຜົວແລ້ວບໍ່ຈັກ. ດົນແຫຼະ ໄປໃສເອື້ອຍໄມ ເມືອຢູ່ນຳພຸ້ນເລີຍບໍ່? ໂດຍ ເມືອຢູ່ນຳອັນນັ້ນ ເມືອຢູ່ນຳຜົວແຫຼະ. ເມືອຢູ່ນຳຜົວ ເພິ່ນກໍໄດ້ສູ່ມາຢາມໄປເລີຍຢູ່ບໍ່? ມາຢູ່ ຫວ່າງສອງສາມມື້ນີ້ລະມາ. ຂຶ້ນເທິງໄປໄດ້ເອື້ອຍໜູນາ ຈັ່ງຊິໄດ້ເຫັນເບິດເລີຍນີ້. ຂຶ້ນເທິງເອື້ອຍຊິບັງດອກໄຟ ເດ້ ກໍນັ່ງຍານນີ້ເນາະ ເອື້ອຍໜູນາກັບ ພີ່ນ້ອງເອີຍເນາະ. ສະໜິດກັບຄົນແບບນີ້ ພີ່ນ້ອງເອີຍເນາະ ມານຳກັນກໍຢາກໃຫ້ເຫັນເບິດລະເນາະ ເຫັນແຕ່ນ້ອງເພິ່ນກະເນາະ ນ້ອງນ້ອຍ. ໂດຍ. ບັງໄຟໄປທາງໃດກໍໄດ້ ສະໜິດມັນມືດ. ໂອ້ ຍຸງກໍຢາກ ຈັ່ງຊີ້ກໍໄດ້ ຍຸງກໍຢາກຫຼາຍ ຢາກອີ່ຫຍັງເນາະ ມັນຈັ່ງແຈ້ງດີ ຈັ່ງເຫັນໜ້າເຫັນຕາ ສະໜ້ອຍ. ໂອ້ ສະໜ້ອຍ 100 ລ້ານ. ມຸມນີ້ກໍຢາກແຈ້ງເຕີບຢູ່ ພີ່ນ້ອງເອີຍເນາະ. ໂດຍ ສະບາຍດີອີກຄັ້ງເດີເນາະ. ໂດຍ ໂດຍ ໄດ້ມາຢາມບໍ່ນ້ອງໄມ ຫັ້ນມາບໍ່? ມາ. ພີ່ນ້ອງເອີຍເນາະ ຫຼັງຈາກທີ່ວ່າໄປຢູ່ນຳຄອບນຳຄົວ ບ້ານນີ້ກໍເປັນບ້ານນ້ອງນ້ອຍ ບາດນີ້ ນ້ອງນ້ອຍບໍ່ເມືອຕິ ຢູ່ນຳຜົວເນາະ? ບໍ່. ບໍ່ ຢູ່ນີ້ແຫຼະ ພີ່ນ້ອງເອີຍເນາະ. ຢູ່ນີ້ເລີຍ. ໂດຍ ເຮັດຫຍັງແຕ່ລະມື້ອີ່ຫຼ້າເຈົ້າ ຊ່ວງນີ້? ໄປອັນນັ້ນ ໄປດຳນາ. ດຳນາໃຜ? ໂດຍ ໄປຮັບຈ້າງດຳນາເຂົາ. ໄປຮັບຈ້າງດຳນາ. ໂດຍ. ມື້ນີ້ກໍໄປບໍ່? ແມ່ນ ຫາກໍມາ. ພີ່ນ້ອງເອີຍເນາະ ສຽງຂຽດຮ້ອງແອດໆຢູ່. ໂອ້ຍ ສາວໜູນາກໍນັ່ງຍາກແດ່. ໂດຍ ເພາະວ່າເຮົາກໍມາຄ່ຳມາມືດແດ່ ພີ່ນ້ອງເອີຍເນາະ ກໍບໍ່ໄດ້ ອັນນີ້ທາງນ້ອງເພິ່ນ ບໍ່ໄດ້ ຊ່ວງວຽກແດ່. ໂດຍ ຊ່ວງວຽກຊ່ວງງານຊ່ວງນີ້ ພີ່ນ້ອງເອີຍເນາະ. ດົນລະ ທີມງານເຮົາກໍບໍ່ໄດ້ເຂົ້າມາບ້ານນ້ອງເພິ່ນ. ຢູ່ດີມີແຮງຕິ ທາງພໍ່ແມ່ກໍໄດ້? ໂດຍ ຢູ່ດີມີແຮງເບິດ. ຊ່ວງນີ້ ໃຊ້ເຮືອນຄົວ ຍັງໃຊ້ເຮືອນຄົວເກົ່າຢູ່ບໍ່ລະ? ແມ່ນ ໃຊ້ເຮືອນຄົວເກົ່າ. ໂອ້ ສ່ຳຊິທ່ຽວເນາະ. ສ່ຳຊິທ່ຽວ ບໍ່ໄດ້ຍົກບໍ່ໄດ້ຍ້າຍ. ຕົວນີ້ໄປໃສນັ້ນ ຄືບໍ່ຍ້າຍໄປມາຄືເລີຍລະ? ບໍ່ມີໝ່ອງໄຫວ້ບໍ່ ຫຼືວ່າຈັ່ງໃດ? ບໍ່ ບໍ່ ບໍ່ມີໝ່ອງໄຫວ້ ບໍ່ມີບ່ອນໄຫວ້ ລຸກແລ້ວແຕ່ເຊົ້າ ແລ້ວກໍລຸກໄປຫຼັງນັ້ນນີ້ແຫຼະ ເປັນເຮືອນຄົວແລ້ວ ທາງທ່ຽວຈົນປຽກ ທາງທ່ຽວຈົນເປື້ອນ ແຮງຍາມຝົນເນາະ. ພີ່ນ້ອງເອີຍເນາະ ຢູ່ດີມີແຮງ ໄດ້ຫຍັງກິນແລງມື້ນີ້? ເຮັດຫຍັງ ເຮັດຢູ່ເຮັດກິນ ບໍ່ມີຫຍັງ ຕ້ອນຮັບເອື້ອຍໜູນາ ບໍ່ມີຫຍັງກິນ. ໂດຍ ພີ່ນ້ອງເອີຍເນາະ ບໍ່ມີຫຍັງກິນເນາະ ເພິ່ນວ່າ ກິນໄປ ໄປຫາຈັບຂຽດ ຂຽດຮ້ອງຢູ່ນີ້ ຫາລະກິນ ໄປຫາຈັບຂຽດ ໂລເລເລ ເອື້ອຍໜູນາເນາະ ເພິ່ນເວົ້າຢອກຊື່ໆ ພີ່ນ້ອງເອີຍເນາະ. ເກັບຜັກນີ້ແຫຼະ ສວນໝາກກະໂພດນີ້ແຫຼະ ໃຜປູກໝາກກະໂພດ ເອນິດເຫັນຄືວ່າງາມຂະໜາດ ສ່ຳກັນກັບກະໂພດນ້ອງບົວວັນ ສະໜິດ ກິນເຂົ້າແລງແລ້ວ ບໍ່ທັນໄດ້ກິນເດ້ເນາະ ບໍ່ທັນໄດ້ກິນ ງາມດີກະໂພດເພິ່ນຫັ້ນ ຜູ້ໃດປູກກະໂພດ? ນ້ອງປູກ ໂອ້ ຄືຊິງາມດີພີ່ນ້ອງເອີຍເນາະ ສູງຂາວຍາວຫຼານ ຄືເຈົ້າຂອງຜູ້ປູກອີ່ຫຼີເດ້. ໂດຍ ບັດມັນແກ່ແລ້ວເກັບມາໃຫ້ກິນເດີ. ໂດຍ ບໍ່ກໍມື້ໜ້າເອື້ອຍໜູນາເຂົ້າມາ ມາກິນຕົ້ມໝາກກະໂພດ ເດີຫຼ້າເດີ. ໂດຍ ຢ້ານແຕ່ວ່ານ້ອງເພິ່ນໄປຮັບຈ້າງກ່ອນຕິ ຫຼືວ່າມີແຜນວ່າຊິໄປຕໍ່ອີກບໍ່? ຊ່ວງນີ້ໄປຫາຮັບຈ້າງແຖວໃດແດ່? ໄປແຖວເມືອງປາກຊ່ອງ ໄປເຮັດວຽກຢູ່ປາກຊ່ອງ ແຖວປາກຊ່ອງພຸ້ນໃດ ໃກ້ບໍ່ໂກພຸ້ນໃດ ເອື້ອຍໜູນາ ໃກ້ບໍ່ໂກ ແຖວບໍ່ໂກເດ້ຫັ້ນ ເຂດບໍ່ໂກ ດິນແດນປາກຊ່ອງ ບໍ່ໂກບໍ່ເມກນະທາງນັ້ນເນາະ. ແມ່ນ ບ້ານເພິ່ນນະທາງນັ້ນ ແຕ່ບໍ່ໂກຊິຢູ່ດີເຈືອງ ດີເຈືອງຫວາ? ແມ່ນ ຂຶ້ນກັບປາກຊ່ອງບໍ່ ດີເຈືອງ? ແມ່ນ ຂຶ້ນກັບປາກຊ່ອງ ແມ່ນເນາະ ດີເຈືອງ. ແມ່ນ ບ່າວເມກກະຢູ່ບ້ານດົງຕູນ ດົງຕູນ ແຕ່ວ່ານ້ອງເພິ່ນນີ້ໄປເຮັດວຽກແຖວປາກຊ່ອງ ແຖວໃດ? ແຖວກອງຕູນ ແຖວກອງຕູນ. ໂດຍ ໃກ້ກັນກັບບ່າວເມກຕິ ຢາກໃກ້ກັນບໍ່ ຈັກ ບໍລິສັດຫຍັງລະ? ບໍລິສັດໄຮແລນ ໄຮແລນ ບໍລິສັດໄຮແລນ ໂດຍ ໄຮແລນ ໂດຍ ເພິ່ນຊິກ່ຽວກັບຜະລິດຕະພັນຫຍັງເພິ່ນເຮັດ? ກັບແບບສວນກາເຟ ສວນກາເຟ ໂດຍ ກັບບໍລິສັດສວນກາເຟ ເກັບກາເຟນີ້ແຫຼະເນາະ. ຊ່ວງນີ້ນີ້ລິແໜງຕິເນາະ ແມ່ນບໍ່? ແມ່ນ ເບິດເດືອນນີ້ເຂົາກະຊິເກັບໝາກແຫຼະ. ໂອ້ ເບິດນີ້ເຂົາກະຊິເກັບ. ໂດຍ ເດືອນ 10 ເດືອນ 11 ນີ້ເລີ່ມແລ້ວໃດ໋ ກາເຟນີ້ກໍມີແຕ່ສຸກໄປນຳເລີຍແລ້ວໃດ໋. ໂດຍ ໂດຍ ກໍໄດ້ທີ່ວ່າໝາກກ່ອນກໍແມ່ນເກັບກ່ອນແຫຼະ ນີ້ເດີ ບໍ່ໃຫ້ມັນຫຼົ່ນເດ້. ໂດຍ ຫາເງິນຫາຄຳຊ່ວງນີ້ເນາະ. ໂດຍ ຍາມຝົນກໍໄປຫາດຳໄຮ່ດຳນາຮັບຈ້າງນ້ອງເພິ່ນກໍ ພີ່ນ້ອງເອີຍເນາະ ກໍເຂດໜຶ່ງທີ່ວ່າທີມງານເຂົ້າມາຊ່ອຍ ເພິ່ນກໍຄອບຄົວທີ່ວ່າທຸກຈົນເນາະ ສອງເອື້ອຍສອງນ້ອງເພິ່ນກໍ ພີ່ນ້ອງເອີຍເນາະ ແຕ່ເອື້ອຍຜູ້ໜຶ່ງນີ້ກໍສ້າງຄອບຄົວແລ້ວ ນ້ອງແອມ ອັນພັດສະລາ ນ້ອງແອມ ພີ່ນ້ອງເອີຍເນາະ ຍັງນ້ອງນ້ອຍ ພີ່ນ້ອງເອີຍເນາະ ສູ້ຊົນຜູ້ດຽວແລ້ວບັດນີ້ເດີ ເອື້ອຍບໍ່ຢູ່ນຳແລ້ວເດ້ພີ່ນ້ອງ ເອື້ອຍບໍ່ຢູ່ນຳ ແລ້ວກໍສູ້ຊົນແຫຼະ ຮັບຈ້າງຮັບບາຍຜູ້ດຽວ ໃສຜູ້ນ້ອງ ຜູ້ນ້ອງຜູ້ໜຶ່ງເດ້ໄປໃສ? ເພິ່ນຢູ່ເທິງ ພັກຜ່ອນບໍ່? ໂດຍ ມາແຕ່ດຳ ເພິ່ນກໍມາແຕ່ດຳນາກັນ ມາຮັບຈ້າງດຳນາເນາະ. ໂດຍ ໂອ້ ອັບໂຫຼດກຳລັງແລ້ວສະໜິດເລີຍ ບໍ່ ກຳລັງເດ້ງຂຶ້ນ ເປັນຈັ່ງໃດ ໄດ້ແລ້ວບໍ່ບັດນີ້? ຍິນດີຕ້ອນຮັບ ເພິ່ນວ່າຈັ່ງໃດບັດນີ້? ໂດຍ ໄປຮັບຈ້າງດຳນາເຂົາ ແລ້ວກໍໄດ້ເງິນໄປຊື້ອີ່ຫຍັງ? ຊື້ເຂົ້າກິນ ໄປຊື້ເຂົ້າກິນ. ໂດຍ ເຂົ້າກິນກໍເບິດແລ້ວ. ເຂົ້າກິນກໍເບິດແລ້ວ. ໂດຍ ພີ່ນ້ອງເອີຍເນາະ ໄປຫາເງິນຮັບຈ້າງ ໄດ້ເຮືອນຢູ່ກໍລ້ຽງຊີບໄປນີ້ແຫຼະ ຫາເງິນຮັບຈ້າງຊື້ເຂົ້າກິນ ເຂົ້າກະສອບໜຶ່ງກະ 6-7 ແສນ ເຂົາຂາຍເນາະ. ໂດຍ ຊື້ເຂົ້າຈັ່ງໃດ ເຂົ້າເປັນກະສອບເອົາບໍ່ດຽວນີ້ ຫຼືວ່າເປັນກິໂລເອົາ? ເປັນກິໂລ ເພາະວ່າບໍ່ມີເງິນຊື້. ຊື້ເປັນກິໂລເອົາ. ຢູ່ບ້ານເຮົານີ້ກະໂລເທົ່າໃດນ້ອງຊື້ຊະ? ໂລນ້ອງຊື້ນີ້ໄດ້ບໍ່ໂລໜຶ່ງ 10 ພັນບໍ່ ຫຼື 7 ພັນ? ເຂົ້າໜຽວບໍ່ ຫຼືເຂົ້າເຈົ້າ? ເຂົ້າໜຽວ. ເຂົ້າໜຽວ. ໂດຍ ຢາກກິນບໍ່ເຂົ້າເຈົ້າ? ຢາກ. ມັກຢູ່ບໍ່ເຂົ້າເຈົ້າ? ມັກຢູ່ ກິນໄດ້ເບິດນະ ເຂົ້າເຈົ້າເຂົ້າໜຽວ. ຂໍພຽງແຕ່ວ່າມີເຂົ້າກິນເນາະ. ໂດຍ ພີ່ນ້ອງເອີຍເນາະ ເຫງົາແຫຼະພີ່ນ້ອງ ບໍ່ມີເອື້ອຍຢູ່ນຳ. ແຕ່ກ່ອນນີ້ສະໜິດເຂົ້າມາຫານ້ອງເພິ່ນນີ້ກໍ ໂອ້ຍ ກັບເອື້ອຍໃໝ່ເພິ່ນນີ້ ຍອກໆແຍກໆເລີຍນະພີ່ນ້ອງເອີຍເນາະ ຢອກໃຫຍ່ກັນເລີຍ. ດຽວນີ້ບັນເທີງນີ້ຢາກງຽບແລ້ວເນາະ. ໄດ້ບໍ່ເອື້ອຍໜູນາ ຄືງົມເລີຍທາງນັ້ນ ເພາະວ່າເອື້ອຍເພິ່ນກໍຍັງດາວໂຫຼດຢູ່ພີ່ນ້ອງເອີຍເນາະ. ໄປຖືກ ບີບໂທລະສັບເຂົ້າໝົດ ຕັ້ງຂວາ ອຸປະກອນໃໝ່ເບິດ ສະນິດເອີຍ ບາດນີ້. ອ້າວ ຄືວ່າຕັ້ງໃໝ່ ເປັນຈັ່ງໃດຄືວ່າຕັ້ງໃໝ່ບາດນີ້? ໂອ້ ຄັນຕັ້ງໃໝ່ ໄປສຸບຄາໄມ້ນະ ເຂົ້າໄປຫັ້ນ ກໍເລີຍໄປຈ້ຳບີບ ໄປໃສ່ ໄປເລີຍໂດນບີບບໍ? ແມ່ນ ເພາະວ່າມັນຊິແຈ້ງເຕືອນຕະຫຼອດເດ້. ມື້ນີ້ກໍຢາກຄ່ຳເຕີບແລ້ວພີ່ນ້ອງເອີຍເນາະ ເຂົ້າມາບ້ານນ້ອງເພິ່ນນີ້ ຈົນວ່າເປີດຟືນເປີດໄຟພຸ້ນແຫຼະ ເຮົາກໍໄດ້ເນາະ ກໍໄປ ເພາະວ່າຝົນຕົກເລີຍ ທາງບ້ານເຮົາ ທາງເຂດລາວໃຕ້ພີ່ນ້ອງເອີຍ ຈັກຊິໄປຊິມາທາງໃດກໍຍາກ ຫຍຸ້ງຍາກ ຊິມາຫາບ້ານນ້ອງເພິ່ນນີ້ກໍຍາກ ເພາະວ່າຝົນຝອຍເລີຍ ກໍເລີຍພາກັນເຂົ້າມານັ່ງໃນກອງລ່າງຊ່ວງນີ້ເນາະ ເອີ້ນວ່ານະ. ໂດຍ. ໃຫ້ທາງນ້ອງເພິ່ນພີ່ນ້ອງເອີຍເນາະ. ເປັນຈັ່ງໃດ ເຮືອນຊານນີ້ບໍ່ທັນໄດ້ຂຶ້ນໄດ໋ນີ້ ຄ່ຳມືດແລ້ວ. ສະອາດສະອ້າງດີຢູ່ ນ້ອງເພິ່ນມ້ຽນມັດອະນາໄມດີພີ່ນ້ອງເອີຍເນາະ. ຊ່ວງນີ້ຂາດເຫຼືອຫຍັງທາງນາງນ້ອຍເພິ່ນນີ້ ໄດ້ຄົບເບິດແລ້ວບໍ່? ຍັງ. ຍັງອີ່ຫຍັງ? ເວົ້າໂລດ ຍັງອີ່ຫຍັງ? ຍັງບໍ່ທັນໄດ້ມີອີກ ຫຼືວ່າຄົບເບິດແລ້ວບໍ່? ຄົບ. ຍັງຫ້ອງນ້ຳ. ຍັງຫ້ອງນ້ຳ? ໂດຍ. ອ້າວ ຄິດວ່າສ້າງແຕ່ພຸ້ນແລ້ວ ຫ້ອງນ້ຳບໍ່ທັນໄດ້ເຮັດບໍ່? ບໍ່ທັນໄດ້ເຮັດ ບໍ່ມີງົບ. ເຫັນຄືຊ່ວງນັ້ນໃນຄລິບທາງທີມງານເຮົາຖ່າຍ ຄືວ່າຂຸດຂຸມຂຸດອີ່ຫຍັງແຫຼະ? ຂຸດແລ້ວ ແຕ່ວ່າບໍ່ທັນມີເງິນຊື້ອັນນັ້ນ. ຊື້ອີ່ຫຍັງ? ຊື້ອຸປະກອນຫັ້ນບໍ່? ໂດຍ ຊື້ອຸປະກອນ. ເຮັດຫຍັງບໍ່ໄດ້ເລີຍ ຕື້ໆເລີຍ. ຊື້ແບບປອກວິດຫຍັງນີ້ບໍ່? ບໍ່ທັນໄດ້ມີບໍ່ຫັ້ນກໍໄດ້? ບໍ່ທັນໄດ້ມີ. ອ້າວ ແມ່ນຫຍັງທີ່ນ້ອງມີແລ້ວ? ເອົ້າ ສຳລັບເຄື່ອງທີ່ວ່າຊິໃສ່ໃນວິດນະ. ມີ. ມີຫຍັງແດ່ລະຊະ? ສັງກະສີ ຫຍັງຕົວເຫຼືອ ທີ່ເຮັດເຮືອນ. ພໍບໍ່? ກະວ່າພໍບໍ່ໃສ່ຫ້ອງນ້ຳ? ພໍຢູ່ເນາະ? ພໍຢູ່. ອີ່ຫຍັງທີ່ບໍ່ມີຊັ້ນ? ເອົ້າ ສັງກະສີນີ້ມີແລ້ວ. ລະ ໄມ້ນີ້ມີແລ້ວບໍ່? ໄມ້ມີແລ້ວ. ໄມ້ກໍມີແລ້ວ. ໂດຍ. ອີ່ຫຍັງອີກທີ່ບໍ່ມີບັດນີ້? ຍັງບໍ່ມີ. ຍັງຫົວປອກວິດເອງຫັ້ນບໍ່? ໂດຍ. ແບບເຮົາຊິກໍ່ຂຶ້ນຫັ້ນບໍ່? ແນວໃດເຂົາເອີ້ນວ່ານະ? ດິນບລັອກແດ່ ແລ້ວກະປອກວິດ. ຍັງດິນບລັອກ ແລ້ວກະປອກວິດບໍ່? ໂດຍ. ແລ້ວກະແຮ່ຊາຍເນາະ. ແມ່ນ. ຊິມາເທ ພີ່ນ້ອງເອີຍເນາະ. ສັງກະສີກໍເຫຼືອຢູ່ ເຫຼືອຈາກບ້ານນ້ອງຫັ້ນແຫຼະ ຍັງພຽງແຕ່ຕໍ່ເຕີມນີ້ໄດ້ຢູ່ ພີ່ນ້ອງເອີຍເນາະ. ຄັນຊິເຮັດແບບວ່າສຸດຊົ່ວເລີຍນີ້ກໍຊິບໍ່ໄດ້ແລ້ວນີ້ ຕໍ່ເລັກໆນ້ອຍໆໄດ້ເດ້ ທີ່ຍັງເຫຼືອກະບ້ານນ້ອງເພິ່ນຍັງຄືເກົ່າຄືເດີມ ພີ່ນ້ອງເອີຍເນາະ. ສັງກະສີກໍໄດ້ ໄມ້ກໍຊິເກັບເອົາຊຸມນີ້ນີ້ແຫຼະບໍ່ ນ້ອງນ້ອຍ? ໂດຍ. ຄືບໍ່ເຮັດກ່ອນຊັ້ນລະ? ຮະ? ຄືບໍ່ເຮັດກ່ອນຊັ້ນ? ໄມ້ກໍມີຢູ່ຄືເກົ່າແຫຼະເນາະ ເອີ້ນວ່ານະ. ຂ້ອຍໄດ້ບໍ່ມີອີ່ຫຍັງ ປອກເນາະ ບໍ່ມີປອກຫ້ອງນ້ຳ ພີ່ນ້ອງເອີຍເນາະ. ຖ້າໄດ້ກໍຖືວ່າໂອເຄແລ້ວ ບ້ານນ້ອງເພິ່ນກໍຍັງເຫຼືອແຕ່ຫ້ອງນ້ຳເນາະ. ໂດຍ. ເຂົ້າກິນຫາກວ່າແຫຼະ ຫາຊື້ເລີຍຕະຫຼອດເນາະ. ເຮົາກໍ ຫາເງິນມາກໍພໍແຕ່ຊື້ແຕ່ເຂົ້າບໍ່? ໂດຍ. ຍັງມື້ແລ້ວ ດຽວນີ້ຍັງສອງຂ້າງຫາກໍບໍ່ໄດ້ເອົານ້ອງໃໝ່. ແມ່ນ ນ້ອງໃໝ່ກໍບໍ່ຢູ່ ແຕ່ກ່ອນຍັງວ່ານ້ອງໃໝ່ນຳເນາະ. ໂດຍ. ພໍໄດ້ຊື້ເຂົ້າຊື້ນ້ຳ ຊື້ແນວຢູ່ແນວກິນ ຄ່ານ້ຳຄ່າໄຟ. ຄືວ່າໄດ້ຍິນວ່າຕິດໜີ້ບໍ່? ຕິດໜີ້. ແບບເອົາແຮງໄປທົດແທນບໍ່ ຫຼືວ່າ ໂດຍ ແບບວ່າເອົາເງິນເຂົາກ່ອນ ແລ້ວມື້ນີ້ກໍເອົາແຮງໄປໃຊ້ຫັ້ນນະ ໄປໃຊ້ແທນເຂົາ. ໃຊ້ໃນງານແຕ່ງນ້ອງໃໝ່ນີ້ບໍ່ ກັບງານຂຶ້ນເຮືອນນີ້? ໂດຍ. ເລີຍບໍ່ມີງົບສ້າງຫ້ອງນ້ຳຕໍ່. ແມ່ນ. ກໍບໍ່ຕິແຫຼະເນາະ ຄືວ່າແຫຼະ ຄົນເຮົາຄັນແນວວ່າບໍ່ມີກໍຄືບໍ່ມີນີ້ແຫຼະເນາະ. ໂດຍ. ກໍດີແຕ່ວ່າຜູ້ໃຫຍ່ໃຈບຸນເພິ່ນຊ່ວຍສ້າງເຮືອນ. ໂດຍ ພໍໄດ້ມີເຮືອນ. ແຕ່ເພິ່ນບໍ່ສ້າງເຮືອນນີ້ແຮງມື້ ພໍໄດ້ມີເຮືອນຢູ່ເນາະ. ພໍໄດ້ມີເຮືອນຢູ່ເຮືອນນອນ. ແຮງນ້ອງແຮງລະມື້ວ່າເປັນແສເປັນຊາວ ບັດນີ້ທີ່ນອນກໍໝ່ອງດຽວ. ໂດຍ. ເພາະວ່າບຸນທີ່ວ່າຜູ້ໃຫຍ່ເພິ່ນຊ່ວຍ ພໍໄດ້ເຮືອນ ບັດນີ້ໄດ້ເຮືອນກໍເທົ່າແຕ່ໄດ້ເຮືອນນອນນີ້ແຫຼະພີ່ນ້ອງເອີຍ. ເງິນຄຳກໍຍັງໄດ້ຫາຄືເກົ່າບັດນີ້. ແມ່ນ. ເຮົາຈັ່ງໄດ້ສູ້ແລ້ວ ກໍພໍແຕ່ໄດ້ທີ່ນອນ ຄັນຊິວ່າຢ່າງໜຶ່ງກໍເນາະ. ແມ່ນ ພໍໄດ້ມີແບບວ່າຮົ່ມ ໝ່ອງຢູ່ໝ່ອງເຊົາຫັ້ນນະ. ໂດຍ. ແຕ່ວ່າຕ້ອງໄດ້ດີ້ນລົນຄືເກົ່າແຫຼະ ຮັບຈ້າງຮັບບາຍ ຊື້ເຂົ້າແຫຼະຫຼັກໆກໍໄດ້. ແມ່ນຫັ້ນແຫຼະ ຊື້ເຂົ້າ ເພື່ອລ້ຽງຊີບເດ້ ເພື່ອລ້ຽງຊີບພີ່ນ້ອງ. ໂດຍ. ຫ້ອງນ້ຳຍັງວ່າແຫຼະ ໃສ່ນຳໃຜຊຸມື້ນີ້ ນ້ຳປາຂ້າງບ້ານ ແລ່ນເຂົ້າປ່າ ໄປເລີຍບໍ່? ເຮັດຄືນ້ອງໃໝ່ແຕ່ກ່ອນແລ່ນເຂົ້າປ່າດ້ອຍໆໆໆຢູ່. ນ້ອງນ້ອຍໄປຖ່າຍໃສ ນ້ອງນ້ອຍກໍໄດ້? ຖ່າຍຢູ່ອັນວິດເກົ່າ. ຖ່າຍວິດເກົ່າ. ໂດຍ. ໃຊ້ໄດ້ບໍ່ຊັ້ນວິດເກົ່າ? ກໍແນວບໍ່ມີກໍໃຊ້ໄປເລີຍ. ໃຊ້ໄປ. ອາດຊິໄປຖ່າຍຢູ່ປ່າກໍຢ້ານຜູ້ບ່າວເຫັນຕິເນາະ. ວິດເກົ່າກໍວິດແບບ ມັນໃຊ້ບໍ່ໄດ້ເລີຍນະ ຄັນຊິວ່າຈັ່ງໜຶ່ງກໍເນາະ. ແຫ້ງບໍ່? ວິດແຫ້ງບໍ່? ໂດຍ. ແບບວິດແຫ້ງເອົາ ພີ່ນ້ອງເອີຍເນາະ. ເອົາໄມ້ກາຍໆ ລະຖ່າຍແລ້ວກໍເອົາດິນຖົມນັ້ນເນາະ. ໂດຍ. ເຮົາຊິໄປຖ່າຍບ່ອນນ້ອງເພິ່ນຂຸດກໍມັນມືດ ພີ່ນ້ອງເອີຍເນາະ. ມີແຕ່ວ່າຖ້າຄັນມີໂອກາດເຮົາກໍຈັ່ງຊິໄປຖ່າຍອັບເດດໃຫ້ພີ່ນ້ອງເບິ່ງບ້ານນ້ອງເພິ່ນ ພີ່ນ້ອງເອີຍເນາະ. ກໍສົງສານສູຜູ້ດຽວບາດນີ້ເນາະ. ພໍ່ກໍເຮັດບໍ່ໄດ້ແມ່ນແຕ່ວ່າ ແມ່ນ. ຄັນເວົ້າວ່ານີ້ໄດ້ຢູ່ ພໍ່ເພິ່ນນີ້ ພີ່ນ້ອງເອີຍເນາະ. ເວົ້າຈັ່ງຊັ້ນຈັ່ງຊີ້ນີ້ໄດ້ຢູ່ ເພິ່ນກໍບໍ່ປະໝາດ. ຄັນຊິໃຫ້ເຮັດກໍເຮັດບໍ່ໄດ້ ເພິ່ນກໍບໍ່ສຳບາຍເດ້. ບໍ່ສຳບາຍ ຄັນ ແມ່ນ ຄັນເສົາຫຼັກ ຄັນໄດ້ເຍະແລ້ວແຫຼະ. ຖ້າເອີ້ນວ່າຈະໄດ້ເປັນໂລກຫຍັງ? ເປັນໂລກອີ່ຫຍັງອີ່ພໍ່ເພິ່ນນະ ນ້ອຍ? ແຕ່ກ່ອນລາວເປັນໄສ້ລົງຮຳ. ໄສ້ລົງຮຳ. ໂດຍ. ໂອ້ ພີ່ນ້ອງເອີຍ ການແບບສາຫັດພຸ້ນແຫຼະ. ໂດຍ. ຄັນວ່າໜັກໜ່ວງກໍຄືເຖິງກັບຊີວິດພຸ້ນແຫຼະ ຄັນເຮັດຂອງໜັກກັນ. ແມ່ນ. ເພາະລະບໍ່ມີເນາະ. ໂດຍ. ບໍ່ມີແຕ່ຫ້ອງນ້ຳໃຊ້ບາດນີ້. ຜູ້ຊາຍຜູ້ດຽວ ພີ່ນ້ອງເອີຍ. ນ້ອງໃໝ່ກະເອົາຜົວກໍໄປຢູ່ນຳຜົວ ເຮັດຈັ່ງໃດແຫຼະ. ເຮືອນນີ້ກໍມອບໃຫ້ທາງນ້ອງນ້ອຍ. ມອບໃຫ້ທາງນ້ອງນ້ອຍຕໍ່ ສານຕໍ່ແລ້ວນ້ອງນ້ອຍໄປ. ບໍ່ມີຫ້ອງນ້ຳກໍເລາະແຖວມື້ນີ້ແລ້ວ. ກໍແລ່ນເຂົ້າປ່າກະໂພດແລ້ວບໍ່ຈັກ. ບໍ່ ເອົາຄັກໆເນາະ ເວົ້າຄວາມຂີ້ຮ້າຍ ພີ່ນ້ອງເອີຍເນາະ. ພໍຖ່າຍຊື່ຄັກ ຂ້ອຍຢາກແລ່ນເຂົ້າປ່າກະໂພດພຸ້ນເລີຍ. ບໍ່ ນ້ອງນ້ອຍໄດ້ແລ່ນບໍ່ເຂົ້າປ່າກະໂພດນະ? ບໍ່. ບໍ່ໄດ້ແລ່ນ. ໂດຍ. ແລ່ນຍັງບໍ່ໄດ້ເດ້ ໜ້າບ້ານ ຈະແມ່ນໄປອັບໂສກເລີຍ. ແຮ່ງຝົນຕົກຝົນລິນຊ່ວງນີ້ ພີ່ນ້ອງເອີຍເນາະ. ຊິດົມເລີຍຕິ. ຫ້ອງນ້ຳກໍບໍ່ມີໃຊ້ເນາະ ເພິ່ນຍັງເຫຼືອແຕ່ຫ້ອງນ້ຳ ພີ່ນ້ອງເອີຍເນາະ. ເຮືອນເພິ່ນກໍພໍຢູ່ແລ້ວ ເຂົ້ານ້ຳຕຳປາຫາກວ່າແຫຼະ ຫາຕະຫຼອດ ລ້ຽງຊີບຕະຫຼອດເນາະ. ຕອນນີ້ຈະເບິ່ງເຮືອນນ້ອງສຸດາລັດ ຄັນບໍ່ມີເຂົ້າອັນນັ້ນກໍແລ້ວ ໃສ່ ຄິດເບິ່ງວ່າ ໂອ້ຍ ເຍະຂະໜາດ ທາງທາງ ຄົນທາງໃນນີ້ເຫັນເບິດ. ຄັນໃຜຢາກຍິງເປົ້າໃສ່ນີ້ກໍຕົ້ມເລີຍໄດ້ຫັ້ນ. ໂອ້ ບ້ານຫຼັງນີ້ກະ ພີ່ນ້ອງເອີຍເນາະ ສົງສານທາງໃດກະ ຈັກຊິຊ່ອຍແນວໃດ ຈັກຊິເຮັດຈັ່ງໃດ ພີ່ນ້ອງເອີຍເນາະ. ໂດຍ. ຈັກໂມງເພິ່ນເລີກມານີ້? ມາແຕ່ດຳນາເຂົານີ້. 4 ໂມງ. 4 ໂມງ. ໂດຍ 4 ໂມງເຄິ່ງແຫຼະ. ເອື້ອຍໃໝ່ກໍໄດ້ໂທມາຫາຢູ່ບໍ່? ໂທຢູ່ ແຕ່ວ່າລາວກໍຄາວຽກຫັ້ນນະ ກໍບໍ່ສູ້ໂທປານໃດ. ໂດຍ. ດົນໆເທື່ອໜຶ່ງ. ໂດຍ ໂດຍ. ພີ່ນ້ອງເອີຍເນາະ ເພາະວ່າເຮົາກໍມາຄ່ຳເດີຫຼ້າເດີ ມື້ນີ້ເດີ. ເອົາ ກະເບິ່ງໃສ່ນິດໃຫ້ພໍ່ນ້ອງເພິ່ນຊື້ບັດຊື້ເບີນີ້ແຫຼະ ພີ່ນ້ອງເອີຍເນາະ. ກະຊິວ່າຊື້ຢ່າງອື່ນມາໃຫ້ນ້ອງເພິ່ນກະ ເພາະວ່າສະໜິດກໍມາແບບຄ່ຳເຕີບແລ້ວ ບໍ່ໄດ້ເຂົ້າໄປຕະຫຼາດ ພີ່ນ້ອງເນາະ. ເພາະວ່າເຮົາກໍເຂດບ້ານນອກນະ ຊິເຂົ້າໄປຕະຫຼາດກໍພຸ້ນ ໄກພຸ້ນແຫຼະ ທ່າແຕງພຸ້ນ ພີ່ນ້ອງເອີຍເນາະ. ຄັນລົງຈຸນລາກະລະດັບ 2-3 ກວ່າກິໂລພຸ້ນນະ ກໍເລີຍມາ ກໍເລີຍວ່າມາແວະມາຢ້ຽມມາຢາມທາງນ້ອງເພິ່ນ ພີ່ນ້ອງເອີຍເນາະ. ວ່ານ້ອງເພິ່ນຊ່ວງນີ້ສະບາຍດີຢູ່ບໍ່ເນາະ? ສະບາຍດີຢູ່. ໂດຍ. ຢ້ານວ່າເປັນຈັ່ງຊັ້ນຈັ່ງຊີ້ຢູ່ເນາະ ກະດົນເຕີບບໍ່ໄດ້ເຂົ້າມາຕັ້ງແຕ່ວ່ານ້ອງໃໝ່ສ້າງຄອບຄົວພຸ້ນແຫຼະ ກໍເລີຍພວກເອື້ອຍກໍບໍ່ໄດ້ເຂົ້າມາເລີຍ ໄປຊ່ອຍທາງເຂດອື່ນເລີຍ ໄປກັບທີມງານເພິ່ນ ກໍເລີຍບໍ່ໄດ້ແວະມາ. ເຂົ້າມາມື້ນີ້ກໍເລີຍມາແວະມາຢາມນ້ອງເດີ. ໂດຍ. ຖ້າວ່າເຂົ້າຕະຫຼາດກໍຊິຊື້ຢູ່ແນວກິນມາໃຫ້ນ້ອງເພິ່ນ ພີ່ນ້ອງເອີຍເນາະ. ເອົາ ອັນນີ້ເປັນນ້ຳຈິດນ້ຳໃຈເອື້ອຍເດີ ໃຫ້ນ້ອງໄປ ໂດຍ ຊື້ບັດຊື້ເບີ ພີ່ນ້ອງເອີຍເນາະ ຫຼືວ່າຊື້ໝີ່ ຫຼາຍໆເດີເອື້ອຍນີ້. ໂດຍ ລວກກິນມື້ແລງກໍໄດ້ ພີ່ນ້ອງເນາະ ເປັນເລັກໆນ້ອຍໆ ນ້ຳຈິດນ້ຳໃຈ ບໍ່ໄດ້ຊື້ອາຫານການກິນມາຕ້ອນນ້ອງເພິ່ນຊ້ຳ ພີ່ນ້ອງເອີຍເນາະ. ສະໜິດກໍໄດ້ ເພາະວ່ານີ້ກໍຄ່ຳແຮງແລ້ວເດ້ເນາະ. ຂໍໂທດເດີ ນ້ອງແປ້ງໂທລະສັບເດີ ໂທລະສັບລັອກ. ໂດຍ ໂດຍ ກໍເລີຍມາຫາທາງນ້ອງເພິ່ນ ພີ່ນ້ອງເອີຍເນາະ. ໂອເຄ ນີ້ກໍຄ່ຳມືດແລ້ວເດີ. ໂດຍ. ໂດຍ ເອື້ອຍກໍມາຢາມ ພີ່ນ້ອງເອີຍເນາະ ໃຫ້ທາງອີ່ພໍ່ອີ່ແມ່ FC ເນາະ ໄດ້ ທີ່ວ່າ FC ເກົ່າເນາະ ຄິດຮອດນ້ອງນ້ອຍກໍແມ່ນເບິ່ງໃນຄລິບນັ້ນແຫຼະ ພີ່ນ້ອງເອີຍເນາະ. ນ້ອງນ້ອຍ ຄັນວ່າ ຫຼືວ່າ FC ໃໝ່ທີ່ວ່າຢ້ານວ່າບໍ່ຮູ້ທາງນ້ອງໆເພິ່ນ ພີ່ນ້ອງເອີຍເນາະ ກໍຝາກເນາະ ເປັນກຳລັງແຮງໃຈໃຫ້ນ້ອງເພິ່ນນີ້ແຫຼະ ພີ່ນ້ອງ ສູ້ຕໍ່ໄປເດີ. ໂດຍ. ແມ່ນບໍ່? ແລ້ວຢູ່ບ້ານເຮົາເຂົາເຮັດຫຍັງເຮົາກໍໄປ ເຮົາດຸເຮົາໝັ່ນກໍເຮົາກໍພໍໄດ້ລ້ຽງຊີບເຮົາເອງ ແມ່ນແຕ່ວ່າ ຖ້າວ່າເຮົາບໍ່ດີ້ນລົນ ເຮົາບໍ່ຫາ ກິນຫາຢາກແຮງເຮົາຊິທຸກໄດ໋ເນາະ. ໂດຍ ສິ່ງໃດທີ່ເຮົາເຮັດໄດ້ເຮົາກໍເຮັດ ພໍບັນເທົາທຸກ ພໍໄດ້ລ້ຽງພໍ່ລ້ຽງແມ່. ບັດນີ້ຄວາມຫວັງກໍ ຄວາມຫວັງພໍ່ຄວາມຫວັງແມ່ກໍຢູ່ທີ່ນຳນ້ອງນ້ອຍນີ້ແຫຼະບັດນີ້. ເພາະວ່ານ້ອງໃໝ່ກໍບໍ່ຢູ່ແລ້ວເດ້ ລ້ຽງນ້ອງອີກບັດນີ້ ແມ່ນແຕ່ວ່າ ໂດຍ ໄປກັບແມ່ ແລ້ວບາງທີຄັນແມ່ບໍ່ຄ້າກໍແມ່ໄປນຳອີກ ແມ່ນແຕ່ວ່າ ຄັນເພິ່ນຄ້າເພິ່ນກໍບໍ່ໄດ້ໄປນຳ ແມ່ນແຕ່ວ່າ. ກໍມີແຕ່ແມ່ນນ້ອງນ້ອຍນີ້ແຫຼະໄປ ພີ່ນ້ອງເອີຍເນາະ. ຊ່ວງກ່ອນກໍໄປເຮັດຢູ່ທາງອັນນັ້ນ ເກັບກາເຟ ໄດ້ຍິນເພິ່ນວ່າດົນເຕີບຢູ່ວ່າໄປກໍໄດ້ ຈັກເດືອນ? ເດືອນປາຍນີ້ແຫຼະ. ໂອ້ ເດືອນປາຍ ພີ່ນ້ອງເອີຍເນາະ ດີ້ນລົນຊ່ວງນີ້ນ້ອງນ້ອຍ. ສູ້ຜູ້ດຽວຕິບັດນີ້ ບໍ່ມີຜູ້ສູ້ຊ່ອຍແລ້ວ ແຕ່ກ່ອນຍັງວ່າເອື້ອຍໃໝ່ສູ້ຊ່ອຍ ພີ່ນ້ອງເອີຍເນາະ. ໂອເຄ ນີ້ກໍຄ່ຳມືດຕື່ນຕາແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ສະໜິດກັບເອື້ອຍໜູນາກໍຊິໄດ້ເດີນທາງກັບແລ້ວບັດນີ້ ພີ່ນ້ອງເອີຍເນາະ. ນ້ອງນ້ອຍມີຫຍັງຢາກເວົ້າບໍ່? ຝາກນຳອີ່ພໍ່ອີ່ແມ່ FC ເພິ່ນ. ຝາກຄິດຮອດຄິດເຖິງເພິ່ນບໍ່? ໂດຍ ດົນແລ້ວເດ້ບໍ່ເຫັນເນາະ. ໂດຍ ໂດຍ ເວົ້າທີ່ນ້ອງຢາກເວົ້າໂລດ. ຂອບຄຸນ ຂອບຄຸນພໍ່ແມ່ FC ຫຼາຍໆ ທີ່ຊ່ວຍນ້ອງນ້ອຍມາ ໄດ້ມາຮອດຈຸດນີ້. ນ້ອງນ້ອຍກະດີໃຈຫຼາຍທີ່ພໍ່ແມ່ FC ຫຼືວ່າຊິເປັນທາງທີມງານສາຍບຸນລາວໃຕ້ ທີ່ຊ່ວຍເຫຼືອນ້ອງນ້ອຍ ບໍ່ວ່າຈະເປັນທາງບ່າວຕຽງທອງ, ບ່າວເຈັບ, ບ່າວໂກ, ບ່າວຝົນ, ບ່າວຝົນ ບ່າວ ທີມງານ ທີມງານຫຼາຍໆຄົນເນາະ ທີມງານຫຼາຍໆຄົນແມ່. ໂດຍ ໂດຍ ແລ້ວກໍນ້ອງນ້ອຍກໍຊິສູ້ຕໍ່ໄປ. ໂດຍ ໂດຍ ໂອເຄ ພີ່ນ້ອງເອີຍເນາະ. ແວະມາຢ້ຽມມາຢາມທາງນ້ອງນ້ອຍເພິ່ນສູ້ໂຕຄົນດຽວ ບາດນີ້ນ້ອງໃໝ່ກໍບໍ່ຢູ່ແລ້ວ ສູ້ໆເດີຫຼ້າເດີ. ໂດຍ ເອື້ອຍທັງສອງເປັນກຳລັງໃຈໃຫ້ເດີ. ຂອບໃຈຫຼາຍໆເດີ. ໂດຍ ໃຫ້ຜ່ານພົ້ນອຸປະສັກ ພີ່ນ້ອງເອີຍເນາະ ໃຫ້ໄດ້ມີຄືບ້ານຄືເມືອງເພິ່ນນີ້ແຫຼະເນາະ ກໍສູ້ຊົນຊີວິດຕໍ່ໄປເດີ. ໂດຍ ໂດຍ ນີ້ກໍຄ່ຳມືດແລ້ວ ເອື້ອຍກໍຊິໄດ້ກັບກ່ອນເດີ. ໂດຍ ໂດຍ ມາ ມາເອື້ອຍລະ ເສົ້າເດ້ພີ່ນ້ອງເອີຍ. ເປັນຈັ່ງໃດເອື້ອຍໜູນາ ອັນນີ້ກໍໄດ້ ມັນເຂົ້າບໍ່ໄດ້ ມັນໃຫ້ໃສ່ລະບົບ ໃສ່ລະຫັດ ໃສ່ລະຫັດອີກບໍ່? ໄປຖືກກົດບາດດຽວນະ ເພິ່ນອັບເດດແບບອັບເດດໜ່ວຍໃໝ່ຫັ້ນນະ ມັນຕ້ອງໄດ້ຕັ້ງຄ່າໃໝ່ເບິດທຸກລະບົບ. ໂອ້ຍ ກໍຊິບໍ່ໄດ້ຕັ້ງໃໝ່ໝົດວ່າຊັ້ນ ຊ່ອງຫຍັງກໍໄດ້. ເອົາແລ້ວບາດນີ້ ເອື້ອຍໜູນາກໍໄດ້ ພີ່ນ້ອງເອີຍເນາະ ສູ້ໆເດີ ຈັກໜ່ອຍຄ່ອຍເຄຍເດີ. ໂດຍ ນີ້ກໍຄ່ຳແລ້ວເນາະ ເສົ້າຢູ່ພີ່ນ້ອງເອີຍ ນັ່ງນີ້ກໍໄດ້. ໂດຍ ໂດຍ ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ນີ້ກໍຄ່ຳມືດຕື່ນຕາແລ້ວເນາະ. ສາວນິດກັບເອື້ອຍໜູນາກໍເລີຍເຂົ້າມາຫາບ້ານນ້ອງນ້ອຍເພິ່ນ ພີ່ນ້ອງເອີຍ ມາຢ້ຽມມາຢາມທາງນ້ອງເພິ່ນນີ້ແຫຼະເນາະ. ສາວນິດກໍບໍ່ໄດ້ມີຫຍັງຫຼວງຫຼາຍ ກໍສົງສານອີ່ຕົນທາງນ້ອງເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ຫ້ອງນ້ຳຊິໃຊ້ບໍ່ທັນໄດ້ມີຊ່ວງນີ້ ພີ່ນ້ອງເອີຍເນາະ. ແລ້ວແຕ່ບຸນຂອງນ້ອງເພິ່ນ ພີ່ນ້ອງເນາະ ຄັນຊິໄດ້ກໍໄດ້ ຫຼືວ່າຖ້ານ້ອງເພິ່ນບໍ່ໄດ້ກໍແມ່ນບໍ່ໄດ້ ພີ່ນ້ອງເອີຍເນາະ. ຖ້າວ່າບໍ່ມີ ເພາະວ່າເພິ່ນກໍຈົນຄື FC ທີ່ຮູ້ມາແຫຼະ ພີ່ນ້ອງເອີຍເນາະ. ເບື້ອງຕົ້ນຄອບຄົວບ້ານນ້ອງເພິ່ນກໍໄດ້. ໂອເຄ ພີ່ນ້ອງເອີຍເນາະ ສຳລັບຄລິບນີ້ ສາວນິດກໍຂອບບຸນຂອບຄຸນເນາະ ທາງຜູ້ໃຫຍ່ໃຈບຸນ ແລະ ພໍ່ແມ່ FC ສູ່ຜູ້ສູ່ຄົນເນາະ. ຂໍໃຫ້ເພິ່ນຈົ່ງມີແຕ່ສຸຂະພາບແຂງແຮງເດີເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ. ພົບພໍ້ກັນໃໝ່ຄລິບໜ້າເນາະ. ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍເນາະ ບາຍບາຍ.